ແລ້ວກໍຊິນຳລາວໄປຮອດໄຮ່ພຸ້ນເດີທຸກຄົນເດີ. ຫາກແຕ່ວ່າສູ່ຄົນສູ່ບໍ່ຈັກໄດ້ ບ່າວບຸນຕາກໍບໍ່ຮູ້ຈັກ ຂ້ອຍກໍບໍ່ຮູ້ຈັກໄຮ່ຂອງລາວນະ. ກະລຸ້ນໄປນຳກັນທຸກຄົນວ່າຊິເຫັນຫຼືບໍ່. ຖຽງນ້ອຍລາວ ຖຽງນ້ອຍຂ້ອຍນາງ ອັນນີ້ຖຽງນ້ອຍຂ້ອຍຜູ້ບ່າວ. ຄັກເນາະ ຊາວນິງ ຖຽງເຈົ້ານະ. ແຕ່ກ່ອນເຄີຍມີບໍ່ຜູ້ບ່າວມາຢ້ຽມພວກເຈົ້າຮອດໄຮ່ແບບນີ້? ບໍ່ມີ. ບໍ່ມີ. ສະແດງວ່າປີນີ້ເຂົ້າເຈົ້າງາມແນ່ນອນນາງ. ນ້ຳທີ່ຈະເອົາຢູ່ໃສນ້ຳກິນ? ແບກມາແຕ່ເຮືອນນັ້ນແຫຼະ. ແບກມາແຕ່ເຮືອນພຸ້ນ. ປາດໂທ້ ນ້ຳໃສກໍເອົາມາແຕ່ພຸ້ນແມ່ນບໍ່? ໂອ້ ສະແດງມາຢູ່ນີ້ນີ້ ກິນເຂົ້າຈົນບໍ່ຢາກລ້າງມືພຸ້ນແຫຼະ ນ້ຳຫາຍາກ. ມື້ນີ້ເຮົາກໍມາຮອດໄຮ່ຮອດສວນຂອງຊາວນິງ ຈັດໃຫ້ຕາມຄຳຂໍ FC ຈາກຝັ່ງໄທນະ. ຝາກເງິນມາໃຫ້ຊາວນິງ ຈຳນວນ 1 ລ້ານກີບເດີນາງເດີ. ໜຶ່ງ ສອງ ສາມ ສີ່. ເອົາ ທັກທາຍສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມທ່ຽງເດີທຸກຄົນເດີ. ຕອນນີ້ກະເວລາ 12 ໂມງເດີທຸກຄົນ. ເຮົາມາຢູ່ທີ່ບ້ານຕະລິງທຸກຄົນ ເມືອງນອງ ແຂວງສະຫວັນນະເຂດ. ເປັນບ້ານສຸດທ້າຍຂອງເມືອງເດີ ບ້ານພູດອຍທຸກຄົນ ທີ່ລຽບຕາມຕີນພູ. ເຮົາມາຢ້ຽມຢາມຊາວນິງຄືເກົ່າເດີທຸກຄົນເດີ. ຕອນນີ້ເຮົາມາຮອດເຮືອນລາວແລ້ວທຸກຄົນ. ເຮົາບໍ່ຮູ້ວ່າລາວຊິຢູ່ເຮືອນຫຼືບໍ່ນະທຸກຄົນ. ເຮົາມາຮອດແລ້ວເຮືອນຂອງຊາວນິງ. ຫຼາຍໆຄົນກະເຄີຍເຫັນເນາະທຸກຄົນ. ເຮົາພາມາຫຼາຍວິດີໂອຈົນຫຼາຍຄົນຈື່. ອັນນີ້ຄືນ້ອງສາວຂອງລາວ. ບ້ານຊວນ. ບ້ານຊວນ. ໃສ ນິງໄປໃສ? ໄປໄຮ່. ນິງໄປໄຮ່. ໄປເຮັດຫຍັງ? ໄປສັກໄຮ່. ສັກເຂົ້າໄຮ່. ເຮົາມາຊ່ວງກ່ອນນະທຸກຄົນເນາະ. ຊາວນິງວ່າບໍ່ໄດ້ສັກເຂົ້າໄຮ່ ຝົນບໍ່ຕົກ ເພາະວ່າມື້ວານມື້ຊືນນີ້ກໍຝົນຕົກນະທຸກຄົນນະ. ກະເລີຍໄປສັກເຂົ້າໄຮ່. ອັນນີ້ແມ່ນຫຍັງອັນນີ້ນະ? ເຂົ້າຕຳ. ຕຳເຂົ້າ ເຈົ້າຕຳນະ. ຢູ່ເຮືອນກໍລ້ຽງນ້ອງ ຕຳເຂົ້າຖ້າແມ່ຖ້າເອື້ອຍເດີທຸກຄົນເດີ. ເອົ້າ ເຮົາມາແລ້ວທຸກຄົນ ຮອດເຮືອນກໍບໍ່ເຫັນຊາວນິງ. ຊາວນິງໄປໄຮ່ໄປສວນນີ້ແລ້ວ ແບບເຮົາມາກໍບໍ່ວົງຊຸກ່ອນນັ້ນແຫຼະທຸກຄົນນະ. ເອົ້າ ທຸກຄົນ ຫຼັງຈາກເຮົາມາຮອດເຮືອນຂອງຊາວນິງແລ້ວກໍເຮົາບໍ່ເຫັນລາວເດີທຸກຄົນເດີ. ເພາະວ່າຖາມນ້ອງລາວວ່າລາວໄປສັກເຂົ້າໄຮ່ ໄປໄຮ່ພຸ້ນແຫຼະທຸກຄົນ. ໄຮ່ລາວຄືບ່ອນລາວໄປປູກມັນຊ່ວງເຮົາໄປກັບບ່າວວົງນະ. ແຕ່ວ່າຕອນນັ້ນເຮົາໄປແລ້ວບໍ່ຮອດ ຮອດໄຮ່ລາວນະທຸກຄົນ ຮອດສວນມັນລາວນະ. ເພາະວ່າພົບລາວກັບຄືນມາກາງທາງ. ແຕ່ວ່າຕອນນີ້ເຮົາຊິໄປອີກທຸກຄົນ. ເຮົາເດີນທາງມາກັບບ່າວບຸນຕາ ແລ້ວກໍຊິນຳລາວໄປຮອດໄຮ່ພຸ້ນເດີທຸກຄົນເດີ. ຫາກແຕ່ວ່າສູ່ຄົນສູ່ບໍ່ຈັກໄດ້ ບ່າວບຸນຕາກໍບໍ່ຮູ້ຈັກ ຂ້ອຍກໍບໍ່ຮູ້ຈັກໄຮ່ຂອງລາວນະ. ກະລຸ້ນໄປນຳກັນທຸກຄົນວ່າຊິເຫັນຫຼືບໍ່. ເອົ້າ ທຸກຄົນ ຖ້າວ່າເຫັນເຮົາຊິໄດ້ຖ່າຍລາວຢູ່ໄຮ່ ຖ້າບໍ່ເຫັນເຮົາຊິກັບຄືນມາຖ້າລາວຢູ່ເຮືອນນະ. ເສັ້ນທາງເກົ່າທີ່ເຮົາເຄີຍໄປທຸກຄົນ. ໂຕນີ້ນີ້ທາງອອກບ້ານສະວຶ. ນີ້ໂຕນີ້ຄືທາງໄປໄຮ່ຂອງຊາວນິງ. ແຕ່ເຮົາຍັງບໍ່ຮູ້ຈັກວ່າໄຮ່ລາວຢູ່ຈຸດໃດເດີ. ໄປນີ້ຄືເຮົາຖາມທາງໄປ ຄັນເຫັນຄົນບໍ່ເຫັນຄົນແລ້ວກໍຈັກຊິເຮັດຈັ່ງໃດແຫຼະທຸກຄົນ. ຖ້າບໍ່ເຫັນກໍຊິກັບຄືນ. ໄປເຮົາ ໃຫ້ເຫັນໄດ້ບາດນີ້ໄດ໋. ໃຫ້ບ່າວບຸນຕານຳໜ້າເດີທຸກຄົນເດີ. ຊຸດກ່ອນເຮົາໄປກັບບ່າວວົງ ຊຸຄົນຊຸບໍ່ຮູ້ອັນນັ້ນກະ ແຕ່ວ່າເຮົາຍັງໂຊກດີທີ່ວ່າເຫັນລາວກັບມາ. ລາວປູກມັນແລ້ວ ແລ້ວກໍລາວກັບຄືນມາພົບລາວກາງທາງ. ແຕ່ວ່າມື້ນີ້ນີ້ລາວບໍ່ກັບແນ່ນອນທຸກຄົນ. ລາວສັກເຂົ້າໄຮ່ ຖ້າວ່າບໍ່ແລ້ວລາວຊິເຮັດຈົນຄ່ຳນະ. ຖ້າວ່າເຮົາຖ້າລາວກໍລາວຊິກັບມາ ເຮົາຊິບໍ່ໄດ້ຖ່າຍຄືເກົ່າທຸກຄົນ ມັນຄ່ຳ. ເສັ້ນທາງໂຕນີ້ ໂອ້ໂຫ ທຸກຄົນ ໂຫດເຕີບໃດ໋. ແຕ່ວ່າເຂົາຈົກທາງໃໝ່. ຕອນເຮົາໄປກັບບ່າວວົງນີ້ ທາງດອນນີ້ນີ້ຄືຍາກຂະໜາດ. ນີ້ເດ ເຂົາດຸດໃໝ່ແລ້ວນີ້ ສະບາຍແລ້ວ. ຕອນນັ້ນຂຶ້ນຍາກຂະໜາດນັ້ນນີ້ ແຕ່ຕອນນີ້ກໍໄຄໜ້ອຍໜຶ່ງ. ຖ້າວ່າຝົນຕົກແຮງຄັກເລີຍດຽວນີ້ ໄຫຼລົງເລີຍ. ໄຄແດ່ຝົນຕົກວານນີ້ມັນກໍແຫ້ງແລ້ວມື້ນີ້. ໂອ້ ເອົ້າ ທາງມັນໄປທາງນັ້ນບາດນີ້ ໄປທາງນີ້ບໍ່? ຄືທາງດີໄປທາງໜ້າ. ໂອ້ເຮີ້ຍ ບໍ່ງ່າຍເດ້ເສັ້ນທາງນີ້ໃດ໋. ຮ່ຂອງຊາວບ້ານ ໄດ້ເຮັດຮົ້ວເຂດນີ້ນີ້ ເພາະວ່າຜູ້ໃດເຮັດໄຮ່ຕ້ອງໄດ້ເຮັດຮົ້ວ ຖ້າບໍ່ເຮັດຮົ້ວນີ້ຄືຊາວບ້ານມັກໄປລ້ຽງງົວລ້ຽງຄວາຍຕາມປ່າຕາມດົງ ງົວຄວາຍກິນເຂົ້າໄຮ່ແລ້ວກໍຮີດໆ ຖ້າເຮົາທັນເປັນງົວຄວາຍຜູ້ໃດກໍຄືເອົານຳເຈົ້າຂອງງົວເຈົ້າຂອງຄວາຍ ຖ້າວ່າເຮົາບໍ່ເຫັນວ່າເປັນງົວຄວາຍຜູ້ໃດ ແລ້ວກໍຖືວ່າໄດ້ເອົາງົວຄວາຍເຈົ້າຂອງອອກໄປຈ້ຳ ເສຍງົວລ້າໆອີກ. ທາງນີ້ມີນາເນາະ ພຸ້ນ ຢູ່ຫຼຸບໆພຸ້ນມີນາເດີທຸກຄົນເດີ. ໂອ້ ເສັ້ນທາງນີ້ ຖ້າວ່າຝົນຕົກນີ້ເຮົາກັບຄືນມານີ້ຍາກຫຼາຍເລີຍນີ້. ເຮົາຊິຖ້າກໍຖ້າບໍ່ໄດ້ ໄດ້ໄປນຳຫາທຸກຄົນ. ຈັດໃຫ້ຕາມຄຳຂໍ ອ້າຍຮັກຈາກຝັ່ງໄທ ເພິ່ນສັ່ງໃຫ້ໄປຢ້ຽມໄປຢາມສາວໜິງ ຝາກເງິນມາໃຫ້ສາວໜິງ ຊື້ໝາກເຜັດ ຊື້ເກືອ ຊື້ແປ້ງນົວນະທຸກຄົນນະ. ເພິ່ນເຫັນສາວໜິງ ເພິ່ນກໍວ່າຄິດອີ່ຕົນ ແລະ ຄິດສົງສານ. ບໍ່ພົບຄົນທາງເລີຍ ວ່າຊິຖາມຄົນກັບບາດນີ້ ຂະໝັງແລ້ວບາດນີ້ທຸກຄົນ ບໍ່ເຫັນໃຜ. ເຮົາໄປກັບບ່າວວົງຊຸດກ່ອນນີ້ ຖືວ່າພົບລາວຢູ່ນີ້ ກັບມານີ້ ພຸ້ນ ໄປພຸ້ນ ພຸ້ນ ທາງພຸ້ນ. ຮະ ໃສ ຍັງບໍ່ມີນະ. ຊຸດກ່ອນບ່ອນນັ້ນຫາພົບລາວກັບມາທຸກຄົນ. ຮະ ແມ່ນບໍ່? ຄວາມດຸຂອງຊາວບ້ານເຮັດຮົ້ວນີ້ ພິລຶກສະອອນ ລັກໃນລັກມາຢ່າງໂບງທັງໝົດ. ນີ້ ໄຮ່ຫຼາຍ ແຕ່ວ່າຈັກຊິເປັນໄຮ່ໃດ ໄຮ່ຂອງສາວໜິງນີ້ທຸກຄົນ. ຈັກຍັງບໍ່ຮອດ ຈັກວ່າກາຍແລ້ວ. ເອົ້າ ເອົາມັ່ງຄືກັນແຫຼະແບບນີ້ຫຼາຍ. ໄປເບິ່ງກ່ອນ ໄປເບິ່ງກ່ອນ ໄປທາງໜ້າພຸ້ນແຫຼະ ພຸ້ນ ນຳໄປເບິ່ງຊະກ່ອນ ຖ້າເຫັນຄົນແລ້ວຈັ່ງຖາມ. ຈັກຊິໂຊກ ຫຼື ຈັກຊິບໍ່ໂຊກທຸກຄົນ. ຖ້າວ່າເຫັນລາວ ເຫັນໄຮ່ລາວນີ້ ເຮົາຖືວ່າໂຊກແຫຼະ. ຢາງບົງກຳລັງປູກ ຢາງບົງເຂົາຕັດຂາຍເທື່ອໜຶ່ງແລ້ວເນາະ ບໍ່ແມ່ນກຳລັງປູກນີ້. ອັນນີ້ສວນຢາງບົງທັງໝົດເຂົາຕັດຂາຍເລີຍ. ເອີ ຮ້ອງມາກ່ອນນະ ຮ້ອງລາວຊະກ່ອນ. ໜິງເອີຍ ໜິງ ໜິງເອີຍ. ໄປຫາຮ້ອງຄົນຕາມດົງຕາມປ່າແລ້ວທຸກຄົນບາດນີ້. ເອົ້າ ອາໝໍລະຫານ. ອູ້ ຮ້ອງອີກດູ ລະຫານເອີຍ. ເດ້ ເອົ້າ ແມ່ນແລ້ວທຸກຄົນ ບາດນີ້ໄດ້ຍິນສຽງລາວເລີຍ ຖືກທາງຈະດີແລ້ວເຮົາກໍໄດ້ ໄດ້ຍິນສຽງ. ເອົ້າ ໜຶ່ງ ຫຼືວ່າຄົນອື່ນບໍ່? ຢ້ານຄົນອື່ນຢອກເຮົາບໍ່? ໄປກ່ອນ ເຮັດທີມງານສາຍລຸຍເລີຍທຸກຄົນ ອັນນີ້ລະໄມ່ທຳມະດາໃດ໋. ລົດລົງໄດ້ແມ່ນບໍ່ນີ້ບໍ່? ເອົ້າ ເອົ້າ ໂອ້ໂຫ ສະແດງວ່າລົງພູໄດ໋ນີ້ທຸກຄົນເອີຍ. ທາງເວອີກແລ້ວ ບັດນີ້ທາງໃດອີກ? ອັນນີ້ໂຕນີ້ ເອີ ໂອ້ ທາງນີ້ພິລຶກ. ລົງນີ້ບໍ່? ລົງເລີຍ. ທາງໃດ? ລົງຫັ້ນ ໄປຫຍັງພີ້ນະ? ເອົ້າ ທຸກຄົນ ເຮົາມາຮອດແລ້ວທຸກຄົນ ໄຮ່ຂອງຊາວນິງ ຄືທາງຫຼັງເຮົານີ້ທຸກຄົນນີ້ ທາງຫຼັງປ່ານ້ອຍໆນີ້ແຫຼະ ເຮົາຕາມຫາຈົນເຫັນທຸກຄົນ. ເຕີ ຖ້າວ່າໃຈບໍ່ຮ້ອຍນີ້ມາບໍ່ຮອດເດີທຸກຄົນໃດ໋. ທາງກໍຄືສະພາບເສັ້ນທາງກໍຄືເຫັນແລ້ວທຸກຄົນໃດ໋. ທາງກໍ ຖ້າວ່າຊາວນິງມີລົດກໍຖືວ່າລາວສາມາດເອົາລົດຈັກມາໄດ້ ແຕ່ຂ້ອຍອຸກວ່າເວລາລາວໄດ້ເຂົ້ານີ້ທຸກຄົນ ລາວຊິເອົາເຂົ້າມື້ນີ້ຄືລາວຕ້ອງອອງເດ້ທຸກຄົນໃດ໋. ອອງເຂົ້ານີ້ໃສ່ບ່າທັງແມ່ທັງພໍ່ ແລ້ວກໍທັງຊາວນິງ ອອງເຂົ້າຜູ້ລະເປົາຜູ້ລະເປົາໄດ້ທຸກຄົນໃດ໋. ຖ້າວ່າມີລົດຈັກນີ້ເຮົາສາມາດແກ່ໄດ້ເທື່ອລະສອງ ຫຼືເທື່ອລະສາມ ຖ້າສະພາບເສັ້ນທາງຊ່ຳນີ້. ແຕ່ວ່າຖ້າວ່າເປັນຊາວນິງນີ້ຄືໜ້າຈະໄດ້ເທື່ອລະສອງໄປ ຖ້າເປັນຜູ້ຊາຍເທື່ອລະສາມ. ເອົ້າ ເຮົາຊິໄປເບິ່ງຊາວນິງຢູ່ໄຮ່ກ່ອນທຸກຄົນ. 12 ໂມງປາຍແລ້ວ. ອ້າວ ທັກທາຍເຮົາເນາະ ອັນນັ້ນກະ. ເອົ້າ ທຸກຄົນ ມາຮອດແລ້ວ. ໂອ້ ສະພາບຖຽງນ້ອຍລາວ ຖຽງນ້ອຍຂ້ອຍນາງ ອັນນີ້ຖຽງນ້ອຍຂ້ອຍຜູ້ບ່າວ. ຄັກເນາະ ຊາວນິງ ຖຽງເຈົ້ານະ. ໂອ້ ຄັກໆໆ ນີ້ທຸກຄົນ. ໂອ້ ຖຽງນີ້ຄືນັ່ງລົມຜູ້ບ່າວນີ້ຄັກນີ້. ເອົາຜູ້ບ່າວມາລົມຢູ່ນີ້. ໃຫ້ຊ່ອຍບໍ່? ສະບາຍດີ. ສະບາຍດີ. ມາຊັກເຂົ້າ ມາຊັກເຂົ້າໄຮ່ຊ່ອຍ ຢ້ານເຂົ້າເຈົ້າບໍ່ງາມ. ມາແຕ່ເຊົ້າພຸ້ນແມ່ນບໍ່? ພັກກິນເຂົ້າທ່ຽງແລ້ວນີ້? ແລ້ວລະ. ແລ້ວເລີຍ. ໄດ້ຫຍັງອາຫານ? ກິນໜໍ່ໄມ້. ກິນໜໍ່ໄມ້? ໃສ ເຮັດອັນໃດກິນ? ກິນເບິດແລ້ວ. ກິນໝົດແລ້ວ. ໂອ້ ບ່າວບຸນຕາວ່າຈະມາກິນເຂົ້ານຳເຈົ້າ. ໄປແລ້ວ ໄປ ໄປນຳແມ່ ລົງ. ເຮັດຫຍັງອັນນັ້ນນະ ຄືບໍ່ແມ່ນຊີມ? ເຮັດ ເອົາໄມ້ຕຳມາບໍ່? ອັນນີ້ໄມ້ຕີ ເອົາ. ເອີ ສະແດງມີຜູ້ຊັກຕ່າງຫາກ ສອງຄົນຊັກ ເຈົ້ານຳຜູ້ດຽວເຈົ້າ. ໄຮ່ຂອງຊາວນິງ ສັງເກດລອງເບິ່ງທຸກຄົນ ນ້ອງເສຍຫຍ້າໄປພ້ອມ ເຮັດ ຊັກເຂົ້າໄຮ່ໄປພ້ອມເດ້. ຢູ່ແຄມຫ້ວຍນີ້ເນາະ ອັນນີ້ນະ. ໂອ້ ມັນກໍກວ້າງເຕີບຢູ່. ແມ່ນມັນບໍ່ ຊາວນິງ ຮອດພຸ້ນບໍ່? ຈຳປ່າພຸ້ນບໍ່? ຄາໃດ? ເອີ ຄາກົກໄມ້ດູ່ນີ້. ກົກໄມ້ດູ່ບໍ່ນະ? ກົກໄມ້ດູ່ນ້ອຍນະ. ເອີ ເອົາ ເຮັດບາດນີ້. ເອີ ຊັກຍາກ ບໍ່ມີຝົນຕົກເນາະ. ຝົນບໍ່ໄດ້ຕົກ ຊັກ. ແມ່ນຫຍັງອັນນັ້ນນະ ໄມ້ ເອີ ອັນຊັກ ແນວຊັກນະ. ເອີ ແລະໄມ້ດູ່ຂ້າງໃນເນາະ. ໄມ້ດູ່. ບໍ່ໄດ້ເອົາແຮງເຂົາເນາະ. ຄິດວ່າເຂົາແຮງງານກັນ ໄປຊ່ວຍກັນຫຼາຍຄົນບໍ່? ບໍ່. ມີແຕ່ສາມຄົນ ພໍ່ແມ່ລູກ. ຈັກມື້ລະຊັກນີ້ນະ? ຊາວນິງນີ້ເກັ່ງເລີຍທຸກຄົນເລີຍ. ຜູ້ດຽວລາວນີ້ສອງຄົນຊັກ ຜູ້ດຽວລາວຕີເດ້. ຫົກມື້ ຫົກມື້ເລີຍ. ເອົານ້ຳແລ້ວກໍຕີເຂົ້າ. ດຽວເຮົາໄປເບິ່ງຊາວນິງເຮັດກ່ອນທຸກຄົນ ວິທີເຮັດຂອງລາວຄືແນວໃດ. ເອີ ເຮົາຄ່ອຍໄປນະທຸກຄົນ ຖ້າບໍ່ຄ່ອຍເຮົາຢຽບຫູມັນຖົມນີ້ ຊາວນິງຮ້າຍເຮົາເລີຍ. ເຂົ້າເຈົ້າງາມແນ່ນອນປີນີ້ນະຊາວນິງ. ພິເສດ. ແຕ່ກ່ອນເຄີຍມີບໍ່ ຜູ້ບ່າວມາຢ້ຽມພວກເຈົ້າຮອດໄຮ່ແບບນີ້? ບໍ່ມີ. ບໍ່ມີ. ສະແດງວ່າປີນີ້ເຂົ້າເຈົ້າງາມແນ່ນອນນາງ. ປີກາຍນີ້ໄດ້ຈັກສອບເຂົ້າໄຮ່ເຈົ້າ? ບໍ່ຮູ້. ບໍ່ຮູ້. ປີນີ້ໜ້າຈະໄດ້ຫຼາຍກວ່າເກົ່າທົບເຄິ່ງ. ມີຜູ້ບ່າວສອງຄົນມາ. ໄວເນາະ. ເປັນຢູ່ບໍ່ ບ່າວແກ້ວເຈົ້ານະ? ບໍ່ເປັນເລີຍ. ບໍ່ເປັນບໍ່? ຖ້າເຈົ້າຈ້າງເຈົ້າເດ້ ມື້ລະ 500,000 ກໍບໍ່ເປັນ. ສະແດງວ່າເອົາເມຍແຖວນີ້ບໍ່ໄດ້ແລ້ວນີ້ ນຳໄຮ່ບໍ່ເປັນ. ໂອ້ ຜູ້ໃດເອົາເມຍເຂດນີ້ ໃສ່ຫຼາຍໆ ຊາວນິງ. ຕ້ອງຂະຫຍັນ ໃສ່ຫຼາຍໆ ຈັ່ງໄດ້ເຂົ້າຫຼາຍ. ເຕັມ. ເອົາໃສ່ຈົນເຕັມພຸ້ນເລີຍ. ເວລາມັນເຂົ້າກໍມັນຫຼາຍ ມັນຫຼາຍກົກ ເຈົ້າກໍໄດ້ເຂົ້າຫຼາຍ. ເຮັດຂຸມໃຫຍ່ໆ ກໍໃສ່ຫຼາຍໆໂລດ. ຈົນບໍ່ເປັນຮອດຫູເນາະ ອັນນີ້ເນາະ. ບາງບ່ອນເຂົາໃຊ້ສຽມໃດ ໃຊ້ສຽມໃຜສຽມລາວ ຊັກໄປເລີຍ. ໃຊ້ສຽມບໍ່ໄດ້ບໍ່ຊະນີ້? ໂອ້ ມັນເປັນຕຳເຮັດໃຜເຮັດມັນເນາະນີ້ເນາະ. ຄືບ້ານຂອງຕາເຂົາເຈົ້າເອົາສຽມເດ້. ແຖວນີ້ເພິ່ນເອົາສຽມເດີທຸກຄົນເດີ. ບາງບ້ານເຂົາເອົາສຽມ ຄືບ້ານແມ່ຂ້ອຍນີ້ເອົາສຽມ ຂັດກະຍັງໃຜກະຍັງມັນ ແລ້ວກໍເອົາເຂົ້າໃສ່ກະຍັງ ສຽມຊັກໄປເລີຍ. ຊັກປ້ອນ ຊັກປ້ອນເອງເລີຍໄດ໋. ແຕ່ວ່າໂຕນີ້ນີ້ມີພໍ່ກັບແມ່ນີ້ເປັນຜູ້ຊັກ ລູກສາວເປັນຜູ້ນຳຕາມຫຼັງ. ອັນນີ້ເຂົາເອີ້ນນຳໄຮ່ ພາສາບຣູວ່າແມ່ນຫຍັງນີ້? ຈັດ. ຈັດ. ເອີ ຈັດ ພາສາບຣູວ່າຈັດ. ຈັດຈ້ອຍ. ເອີ ຈັດຈ້ອຍເດີທຸກຄົນເດີ. ເບິ່ງນັ້ນກໍມີໄຮ່ອີກເນາະ ຜູ້ ທຸກຄົນ ຜູ້. ເອີ ໄຮ່ເຈົ້າບໍ່ເບິ່ງນັ້ນກະຊາວນິງ ພຸ້ນ ພາກປ່າເບິ່ງນະ ໄຮ່ໃຜ? ໄຮ່ແມ່ແປງ. ໄຮ່ແມ່ແປງ. ເອີ ເຮົາກໍເອີຊື່ໆ ເຮົາບໍ່ຈັກດອກ. ໄຮ່ອີ່ຫຼີ ໄຮ່ແມ່ງ. ໄມ້ກົກນະ. ນ້ຳກິນນີ້ທີ່ເຈົ້າເອົາຢູ່ໃສນີ້ນະ? ນ້ຳທີ່ເຈົ້າເອົາຢູ່ໃສນ້ຳກິນ? ແບກມາແຕ່ເຮືອນນັ້ນແຫຼະ. ແບກມາແຕ່ເຮືອນພຸ້ນ. ປາດໂທ້ ນ້ຳໃສກໍເອົາມາແຕ່ພຸ້ນແມ່ນບໍ່? ໂອ້ ສະແດງມາຢູ່ນີ້ນີ້ ກິນເຂົ້າຈົນບໍ່ຢາກລ້າງມືພຸ້ນແຫຼະ ນ້ຳຫາຍາກ. ມີຈັກບ່ອນປີນີ້ເຈົ້າເຮັດໄຮ່ນະ? ສອງ. ສອງບ່ອນ. ລະວັງແມ່ແກ້ວ ເຈົ້າເນາະ ເຈົ້າຢຽບບໍ່ມີຮອດຫູນ້ອງ ນ້ອງຊິໃສ່ເຂົ້າເດ້. ບໍ່ຢຽບດອກ. ວ່າເພິ່ນກຳລັງຊິໃຫ້ເຮັດແລ່ນຕໍ່ເດ້ ມັນໝົດແລ້ວພີ່ນ້ອງ ຄືໃໝ່ຕໍ່ໃໝ່ ເຈົ້າຕ້ອງໃຫ້ເປັນແລ່ນໆອີກ ແລ້ວກໍຄືໃສ່ຕົວນີ້ ທຳໄມທຳມະດານີ້ບໍ່ໄດ້ເນາະ. ແລ້ວແຫຼະ ມັນບໍ່ທາງນີ້ນະ. ຢຽບໄດ້. ມື້ນີ້ນີ້ບໍ່ໄດ້ເມືອແມ່ນບໍ່ຕອນທ່ຽງນີ້? ແຕ່ເກົ່ານີ້ໄປນີ້ເຮັດວຽກຄາບດຽວ ແຕ່ວ່າມື້ນີ້ສັກຈົນຄ່ຳເນາະ. ເຈົ້າຫາຢູ່ໃສໜໍ່ໄມ້ນະ? ຫາຢູ່ແຖວນີ້ເດ້. ໃຊ້ເວລາຈະໄປຫາກິນຫາຫຍັງອີກເນາະ. ກໍຄືພໍ່ແມ່ເພິ່ນກຳລັງຊິສັກ ສ່ວນສາວນິງເພິ່ນກຳລັງຊິນຳຢູ່. ອັນນີ້ຄືແນວສັກເດີທຸກຄົນເດີນີ້. ເຂົາມັດອັນນີ້ໄດ໋. ອັນນີ້ຄືໄມ້ປ້ອງ ຕົວນີ້ຄືໄມ້ຕັນ ມັນແຫຼມໆແນວນີ້. ສັກໄປກ່ອນ ກໍມີຜູ້ນຳຕາມຫຼັງ. ແນວໃດແມ່ ຢ່າເລີຍ ຊິໄປນຳນຳຫຼັງອີກບາດນີ້ນະເນາະ. ແຕ່ກ່ອນຫວ່າງກີ້ນີ້ສັກ ໂອ້ ສັກໄປຫຼາຍໆແລ້ວພໍ. ບໍ່ໄດ້ປູກໝາກແຕງບໍ່ນີ້ນະ? ບໍ່ໄດ້ປູກໝາກແຕງໝາກສາລີບໍ່? ປູກໃຫ້ມັນຕາຍເນາະ. ເຮັດແນວໃດບາດນີ້ ປູກໃໝ່ອີກ? ບໍ່ມີໜ່ອງ. ໝົດແລ້ວ. ໝົດກ້າໝາກແຕງແລ້ວ. ບໍ່ຊັ້ນນີ້ ເວລາເຂົາເຮັດໄຮ່ເຮັດສວນນີ້ທຸກຄົນ ເວລາມາເສຍຫຍ້າໄຮ່ນີ້ກໍພໍໄດ້ກິນໄດ້ ໝາກຖົ່ວ ໝາກແຕງ ໝາກສາລີ ເຂົາປູກໄວ້ຕາມໄຮ່ ຫາກແຕ່ວ່າປູກແລ້ວມັນບໍ່ເກີດ. ປີນີ້ນີ້ ຄືຢູ່ໃນນີ້ນີ້ຄືຍາກ ຊິໄດ້ທຸກຄົນ ເພາະວ່າປີນີ້ນີ້ ໄຮ່ໃຜກໍຄືກັນ ໄຮ່ຂ້ອຍກໍປູກໝາກແຕງນີ້ຖືວ່າຕາຍເບິດ ເຂົ້າກໍຍັງບໍ່ອອກເດີທຸກຄົນເດີ. ເອົາ ເອົາ ຕອນນີ້ແມ່ເພິ່ນກໍຊ່ອຍລູກສາວກ່ອນ ເພິ່ນວ່າເຮັດໃຫ້ລູກສາວຜູ້ດຽວບໍ່ໄຫວ. ເມື່ອໃດແມ່ນບໍ່? ຍັງບໍ່ທາງນີ້? ຍັງບໍ່? ຄາດໄດ້ແລ້ວນະ ທາງນັ້ນແລ້ວບໍ່? ທາງພຸ້ນຍັງເນາະ ທາງຫຼັງເຈົ້ານະ. ຍັງບໍ່ຫຼາຍປານໃດ ປະມານອີກຈັກມື້ຈັ່ງແລ້ວຫັ້ນ? ຍັງອີກສອງມື້. ເອົ້າ ຄັນໄດ້ແຮງງານຕື່ມນີ້ໜ້າຈະຫຼຸດລົງອີກ ໜ້າຈະບໍ່ຮອດສອງມື້ ໜ້າຈະມື້ໜຶ່ງ. ແຕ່ວ່າມີແຕ່ສາມຄົນແຮງງານ ມື້ໜຶ່ງ. ເຮົາມາຍາມນີ້ຄືມັນເປັນສີດຳທຸກຄົນ ໄຮ່ນີ້ ແຕ່ເຮົາມາຍາມເດືອນ 9 ເດືອນ 10 ນີ້ ໂອ້ ມັນປ່ຽນເປັນສີຂຽວໝົດໄດ໋. ເຮົາມາຍາມເດືອນ 11 ແຫ້ງເຕັກເປັນສີເຫຼືອງອີກ ບາດນີ້ເຂົ້າສຸກແລ້ວ ຄັກແລ້ວບາດນີ້ໄດ໋. ບັນຍາກາດຊ່ວງນັ້ນນີ້ ໂອ້ ຕອນເຊົ້ານີ້ນະ ໝອກຈັບ ຫຸງເຂົ້າ ຄັກເລີຍ. ຫື ເຮັດຫຍັງ? ມັນຕົກ ຕົກອີ່ຫຍັງຕົກນະ? ບໍ່ແມ່ ພໍແລ້ວ ຊິຢ່າແລ້ວ. ເອົາ ຄືບໍ່ສັກໃຫ້ມັນແລ້ວ ໃຫ້ມັນຄ່ຳມື້ນີ້? ຄ່ຳແລງກໍແທ້. ດິນແຂງ ສັກບໍ່ໄດ້. ສັກນີ້ຕ້ອງຖ້າໃຫ້ດິນອ່ອນໄດ້ເລີຍທຸກຄົນເດີ. ດິນມັນແຂງ ເພາະເຮົາສັກແລ້ວມັນບໍ່ເປັນຮູທຸກຄົນ. ດິນມັນເປັນພຸກພຸຍ ຖ້າວ່າດິນປຽກ ເຮົາສັກແລ້ວມັນເປັນຂຸມຈະໂວຢູ່ແບບນີ້ນີ້. ມັນຕ້ອງແບບນີ້ ຄືຈັ່ງສັກເຂົ້າໄຮ່ໄດ້ນີ້. ນີ້ ເພາະເຮົາມີບ່ອນປ້ອນເດ້ນີ້ ນີ້ແບບນີ້. ຖ້າຖືກບ່ອນດິນແຂງ ເຮົາສັກໄປແລ້ວ ເຮົາຖອດຫຼັກນັ້ນຂຶ້ນແລ້ວມັນຖົມຄືເກົ່າ ຖືວ່າບໍ່ມີບ່ອນປ້ອນເຂົ້າໃສ່. ກໍເລີຍຊິໂຈະກ່ອນ ຖ້າຝົນກ່ອນ. ເອົາ ສັກໄປຊ່ຳນີ້ຊະກ່ອນ. ທາງນີ້ແລ້ວໝົດແລ້ວເນາະ. ແລ້ວໝົດແລ້ວໂຄດຜູ້ ທາງນັ້ນ ໂອ້ ໄຮ່ນັ້ນກໍຜູ້ເຂົາສັກຜູ້ ທາງນັ້ນກະ ແຕ່ຂອງເຂົາມີໝາກສາລີ ຂ້ອຍເບິ່ງນະຜູ້ ເຂົາປູກນະເກີດແລ້ວໝາກສາລີເຂົາ. ເສຍຫຍ້າໄປພ້ອມ ຕາເບິ່ງນີ້ເນາະ. ນີ້ ຫຸ່ນໄມ້ມັນຂຶ້ນນີ້ ເຂົາສັບໄປພ້ອມເລີຍເດ້ທຸກຄົນເດ້. ມັກຖຽງນາລາວນີ້ທຸກຄົນ ເອົາໄມ້ຊອດມາມຸງນີ້ຄັກເລີຍ. ຝົນບໍ່ໄດ້ຮົ່ວບໍ່ຫັ້ນນະ ຝົນຕົກນະ? ຝົນບໍ່ໄດ້ຢາດບໍ່? ບໍ່ໄດ້ແລ້ວ ເພາະວ່າອີ່ພໍ່ເພິ່ນສັກມັນ ທ່ຽງນະ. ບໍ່ເປັນຫຍັງແມ່ນບໍ່ ຝົນຕົກກະ? ເອີ ຝົນຕົກກໍຢູ່ໄດ້ ຄັກເລີຍ ຄັກເລີຍ. ເຮັດໄດ້ນະ ສັກໄວ້. ເອີ ໄດ້ສັກຫຼັກໝາຍໄວ້ ໝາຍໄວ້ໄດ້. ເພາະສຳລັບມື້ນີ້ຊິໂຈະໄວ້ຄານີ້ທຸກຄົນ. ບໍ່ສັກຫຼັກໝາຍໄວ້ ຖ້າຝົນຕົກມັນລຶບ ເຮົາບໍ່ຮູ້ຈັກວ່າຄາໃດແລ້ວ ຄາໃດບໍ່ແລ້ວເດ້. ຕ້ອງໝາຍໄວ້. ບໍ່ຄືເຮົາດຳນາເດ້ ຄັນເຮົາດຳນານະ ມັນເຫັນກົກກາເຮົາ ແຕ່ວ່າໂຕນີ້ມັນເຂົ້າບໍ່ທັນອອກ ເຮົາບໍ່ເຫັນເລີຍ. ໂອ້ ມັກບັນຍາກາດ. ອັນນີ້ເປັນຮ່ອງຫ້ວຍ ແຕ່ເບື້ອງນັ້ນກໍເປັນອັນນັ້ນ ເປັນໂນນຂຶ້ນໄປອີກ ເປັນພູ ພຸ້ນນະ ພູເດ້ທຸກຄົນນະ ພູ ສາຍພູເດ້ທາງນັ້ນໄດ໋ ພຸ້ນໄດ໋. ແຕ່ຊາວບ້ານກໍສາມາດເຮັດໄຮ່ເຮັດສວນໄດ້ຕາມຕີນພູນີ້ເດ້ທຸກຄົນ ຕາມແຄມຫ້ວຍ. ພັກຜ່ອນກ່ອນເນາະ. ຮ້ອນເນາະ ຈົນປຽກ ຊ້ຳອາບນ້ຳ. ສະແດງວ່າຊິກັບບ້ານເລີຍບໍ່ຊ່ຳນີ້? ແມ່ນ. ເອີ ເອົາ ພັກຜ່ອນກ່ອນ. ນຳຫາຈົນເຫັນໄດ໋ ແຕ່ຂ້ອຍເກັ່ງໄດ໋. ຄິດຢູ່ບໍ່? ຄິດຢູ່ບໍ່ວ່າຊິມີຜູ້ບ່າວມາຫາຮອດສວນ? ບໍ່ຄິດ. ເຈົ້າກໍຝັນດີມື້ຄືນນີ້ ເຂົ້າເຈົ້າປີນີ້ງາມແນ່ນອນ. ເອົາ ທຸກຄົນ ເຮົານຳຫາຮອດໄຮ່ຮອດສວນຈົນເຫັນເດີທຸກຄົນເດີ. ຈັດໃຫ້ຕາມຄຳຂໍ FC ຈາກຝັ່ງໄທ. ໄກຊ່ຳໃດກໍໄປ ພູຊ່ຳໃດກໍຮອດ. ເອົາ ຈັບນີ້. ຫຶ? ນັ່ງຢູ່ຫັ້ນນະ ງາມນະ. ຢູ່ຫັ້ນບໍ່? ເອີ ເຮົາວ່າຢູ່ນີ້ນີ້ ບໍ່ຄັກ. ເອີ ແນວໃດ? ລາວນັ່ງຢູ່ຫັ້ນ. ເອີ ຄືນັ່ງຮັບລາງວັນ. ເອົາ ຄືນກ່ອນທີມງານເຮົາ. ຊິນອນຢູ່ນີ້ແຫຼະບໍ່ ສອງຄົນເຈົ້ານະ? ໂອ້ຍ ຢ້ານຜີເດ້. ເຫັນວ່າຊິນອນກໍຊິເມືອປະເດ້. ເອົາ ຫຍັບມາເດ້. ບັດຕັດອັນນັ້ນແລ້ວມັນບໍ່ເຫັນ. ນັ່ງແບບນີ້ ນັ່ງເອົາເງິນນະ ນັ່ງແບບນີ້ ນັ່ງແບບນີ້. ເອີ ນັ່ງບໍ່ເປັນ. ນັ່ງບໍ່ແມບ. ເອີ ມັນເປັນ ນັ່ງຊົ່ວຄາວ ຊິບໍ່ໄດ້ນັ່ງເຫິງດອກ. ເຈົ້ານີ້ນັ່ງດີ ໆ. ເອົາ ນັ່ງແບບນີ້ແຫຼະ. ລະວັງສົ່ງຂາດເດ້. ບໍ່ຂາດດອກ. ແມ່ນຢູ່ບໍ່ນີ້ບໍ່? ເງິນຫຼາຍແທ້ເຈົ້າ. ເອົາ ທຸກຄົນ ສະບາຍດີອີກເທື່ອໜຶ່ງເດີທຸກຄົນເດີ. ສະບາຍດີ. ສະບາຍດີ FC ທີ່ກຳລັງຕິດຕາມຮັບຊົມຢູ່. ມື້ນີ້ເຮົາກໍມາຮອດໄຮ່ຮອດສວນຂອງສາວໜິງ ຈັດໃຫ້ຕາມຄຳຂໍ FC ຈາກຝັ່ງໄທນະ. ເອົາ ຝາກເງິນມາໃຫ້ສາວໜິງ ຈຳນວນ 1 ລ້ານກີບເດີນາງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອັນນີ້ເປັນເງິນຢູ່ 1 ລ້ານກີບ. ຜູ້ໃຫຍ່ໃຈດີຝາກມາໃຫ້ເຈົ້າ ຊື້ໝາກເຜັດ ເກືອ ແປ້ງນົວ ຊື້ຫຍັງກໍສຸດແລ້ວແຕ່ເຈົ້າ. ຍັງຄ້າງເລີຍນະ. ຈັບ ເອົາ ບໍ່ໄດ້ ເຮົາຊິອັນນັ້ນເດ້ ແລ້ວກໍມີອັນນີ້ອີກ. ເອົາ ອັນນີ້ຄື ປາທະເລ ທຸກຄົນ ປາທະເລ. ທຳອິດນີ້ເຮົາເວົ້າວ່າ ສາວໜິງເວົ້າວ່າຊິກິນລາບປາ ແຕ່ວ່າເຮົາໄປຫາຊື້ປານິນຢູ່ເມືອງບໍ່ໄດ້ ໝົດ ໝົດ ຢູ່ໃດ ຢູ່ໃສກໍບໍ່ມີ ໝົດ ປາຂາດກະຊັງ. ອັນນີ້ກໍເປັນປາທູ. ເອີ ແລ້ວກໍມີຫຍັງອີກນີ້ນະ? ນີ້ເດ້ນີ້ ຂອງຝາກ ຄືໝາກແຕງ. ເຈົ້າກໍມີໝາກແຕງຢູ່ໄຮ່ເຈົ້າ ແຕ່ມັນບໍ່ທັນເປັນ ຫາກະປູກ. ແລ້ວກໍອັນນີ້ຄືນ້ຳປາ ແລ້ວກໍເກືອ ແປ້ງນົວທຸກຄົນ ແລ້ວກໍມີໝາກແຕງກັບປາທູ ກໍເງິນ 1 ລ້ານກີບນັ້ນ. ເອົາ ເວົ້ານຳຜູ້ໃຫຍ່ໃຈດີໄດ້ ມັນກວ່າເຈັບເນາະ ນັ່ງບໍ່ຄືນັ່ງຢູ່ເຮືອນ. ໃຈຄືຫຍັງ? ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີທີ່ເອົາເຄື່ອງຂອງກິນມາໃຫ້ນ້ອງ ເອົາເງິນມາໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ມີຄວາມສຸກຫຼາຍໆ ໄປໃສມາໃສກໍໃຫ້ມີຄົນຮັກຄົນແພງ ຂໍໃຫ້ມີຄົນຮັກທີ່ສຸດ. ຮັກທີ່ສຸດກໍຄືເຈົ້າແຫຼະຮັກນະ. ຂໍໃຫ້ອາຍຸໝັ້ນຂວັນຍືນເດີ. ນີ້ ຢູ່ດີມີແຮງ ຂອບໃຈຫຼາຍໆ. ອ້າວ ໄດ້ແຫຼະ ເກັ່ງແລ້ວເຈົ້າເວົ້ານະ. ໄອ້ພອນກໍຄືນ້ອງເລີ່ມເວົ້າໄດ້ ແຕ່ລະເທື່ອບ່າວອຳຕາໄປຖ່າຍຄລິບ ກໍຄືຜູ້ສາວໃນເຂດຊົນນະບົດບໍ່ມາອອກເລີຍເດ້. ອັນນີ້ກໍຄືນ້ອງກໍຄືຫາກະເຂົ້າຄລິບໃໝ່ໆ ກໍຄືນ້ອງກໍເວົ້າພາສາລາວເກັ່ງ ຊ່ວງນີ້ກໍດີໃຈນຳທຸກຄົນເດ້. ບໍ່ຄິດບໍ່ຝັນເລີຍບໍ່ນ້ອງ? ບໍ່ຄິດບໍ່ຝັນ. ແຕ່ລະມື້ແຕ່ລະວັນມີແຕ່ອອກແດດເນາະ ຕາກແດດຕາກຝົນຕະຫຼອດເລີຍເນາະ. ໂອ້ ຢູ່ໄຮ່ຢູ່ສວນບໍ່ມີເອົາຜູ້ເອົາເງິນມາໃຫ້ເນາະ. ທີມງານເຮົາກໍຈັດໃຫ້ຕາມຄຳຂໍ ຊ່ຳໃດກໍໄປໄດ້. ເອົາ ຕອນນີ້ຂ້ອຍເມືອປະກັນເດີ ໃຫ້ບ່າວແກ້ວກັບເຈົ້ານອນຢູ່ນີ້ລະ. ຢ້ານຜີ ບໍ່ນອນບໍ່ ຢ້ານຜີ. ນັ້ນແຫຼະ ນີ້ຊິຖ່າຍຢູ່ ນີ້ນະ ໜຶ່ງ ສອງ ສາມ. ເປັນແນວນາງ ດີໃຈບໍ່? ດີໃຈ. ເອົາ ທຸກຄົນ ເງິນມາຮອດມືນ້ອງແລ້ວເດີອ້າຍເດີ ບາດນີ້ເດີ. ສຳລັບເງິນນະ ເຈົ້າໄດ້ແລ້ວ ເຈົ້າຊິໄປເຮັດຫຍັງບາດນີ້? ຈ້າງບໍ່ຄົນສັກເຂົ້າໃຫ້ບາດນີ້? ໃຫ້ໃຜເກາະ? ແລ້ວລະ. ໃຫ້ໃຜ? ມື້ອື່ນກໍແລ້ວລະ. ມື້ອື່ນກໍແລ້ວ ບໍ່ຈ້າງເນາະ. ເອົາໄປເຮັດຫຍັງບາດນີ້? ຈ້າງກໍບໍ່ມີຄົນໄປເຮັດ. ບໍ່ມີຄົນໄປເຮັດ. ຈ້າງອ້າຍ ມື້ໜຶ່ງ 200,000 ຈ້າງບໍ່? ຢ້ານບໍ່ຮອດມື້ ບໍ່ຮອດມື້ ແຮງຄັກແຫຼະ ໃຫ້ໄດ້ 200,000 ບໍ່ຮອດມື້ ເຮັດຄາບໜຶ່ງ. ເອົາ ເຮົາກໍນຳຫານ້ອງຈົນເຫັນທຸກຄົນ ຈັດໃຫ້ຕາມຄຳຂໍໄດ້ນີ້ໄດ໋. ໂອ້ ບໍ່ຄາດຄິດວ່າຊິເຫັນ. ເຈົ້າບໍ່ຄິດບໍ່ຝັນເລີຍບໍ່ວ່າຊິມີຜູ້ເອົາເງິນມາໃຫ້ຮອດສວນ ຮອດໄຮ່? ເອົ້າ ທຸກຄົນ ເຮົາກໍສຳລັບວິດີໂອນີ້ຊິຂໍຈົບໄວ້ພຽງສ່ຳນີ້ເດີທຸກຄົນເດີ. ຂໍຂອບອົກຂອບໃຈຫຼາຍໆທຸກຄົນທີ່ເຂົ້າມາຕິດຕາມມາຊົມຄລິບນີ້ຕັ້ງແຕ່ຕົ້ນຈົນຈົບ. ຂອບໃຈຫຼາຍໆນຳສາວໜິງພ້ອມ ທີ່ໃຫ້ຄວາມຮ່ວມມືເຮົາ. ເອົາ ໄປກ່ອນນາງ ບາຍບາຍ.